ສະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກໍຊິມາປ່ຽນແບັດ Oppo ເນາະ. Oppo ຕົວນີ້ເປັນ Oppo A5 2020 ຕອນນີ້ກໍຄືແບັດມັນຈະເບັງເນາະ, ບໍ່ເບັງທຳມະດາເນາະ, ໃຊ້ງານບໍ່ໄດ້ເນາະ ຕົວນີ້. ມາເບິ່ງວິທີແກະກັນເລີຍເນາະ, ເພາະວ່າເຄື່ອງນີ້ມັນຜ່ານການແກະມາຫຼາຍເທື່ອແລ້ວເນາະ. ໃນການແກະເຮົາກໍຊິໃຊ້ມີດດາມເນາະ, ຖ້າວ່າຜູ້ໃດບໍ່ຖະໜັດກະຫາແນວຄົມໆ ຫຼືວ່າບໍ່ຄົມກໍໄດ້ເນາະ, ມາຈິ້ມ ຈິ້ມຂຶ້ນປະມານນີ້ເນາະ. ອັນນີ້ເພາະວ່າແບັດມັນເບັງຈໍຈົນຫງ່າເບິດແລ້ວເນາະ, ນີ້ເນາະ ປະມານນີ້ ນີ້ເນາະ. ຫຼັງຈາກມັນເປັນຮູຂຶ້ນມາແບບນີ້ແລ້ວ ເຮົາກໍເອົາຖາດຊິມມາຈິ້ມອອກເນາະ, ນີ້ເນາະ ນີ້ເນາະ. ໂອ້ຍ ໂອ້ ເຮັດເບົາໆເດີພີ່ນ້ອງເດີ, ຕົວນີ້ແຮງເກີນໄປເນາະ, ເກືອບຂາຕັ້ງກ້ອງປີນເລີຍ ນີ້ເນາະ ເນາະ. ຕົວນີ້ຈະໄດ້ທັງວິທີແກະພ້ອມເນາະ, ນີ້ເນາະ ນີ້ ແກະອອກມາຈັ່ງຊີ້ເນາະ. ເພາະວ່າຕົວນີ້ມັນມີເຫຼັກຂັນ ມັນດູນທາງຫຼັງບໍ່ໄດ້ ມັນໄປດູນອອກທາງໜ້າ ມັນກໍເລີຍເຮັດໃຫ້ແບັດເປັນຈັ່ງຊີ້ເນາະ, ເຮັດໃຫ້ຈໍ ບໍ່ແມ່ນເຮັດໃຫ້ແບັດເນາະ. ນີ້ເນາະ ຫງ່າອອກເປັນຈັ່ງຊີ້ເນາະ. ຖ້າຜູ້ໃດມີຢູ່ກໍລອງເບິ່ງຄລິບນີ້ເນາະ, ສາມາດໄປປ່ຽນເອງໄດ້ເນາະ. ແບັດເຮົາກໍຊື້ມາແລ້ວນີ້ເນາະ, ຫາສັ່ງໄດ້ເນາະ ຕາມ Shopee Lazada ກໍມີເນາະ, ແຕ່ວ່າເຮົາຊິບໍ່ໄດ້ແປະລິງໃຫ້ເນາະ, ໄປຫາຊື້ເອົາເອງຕົວນີ້ເນາະ. ຫຼັງຈາກເຮົາແກະອອກມາແລ້ວກໍຄາຍນັອດເນາະ, ຄາຍນັອດທາງເທິງນີ້ເນາະ, ແລ້ວກໍທາງລຸ່ມນີ້ກໍຄາຍຄືກັນເນາະ. ເພື່ອຊິບໍ່ໃຫ້ຄລິບຍາວເນາະ, ເຮົາຊິຢຸດຄລິບໄວ້ກ່ອນເນາະ, ຫຼັງຈາກເຮົາຫັນເບິດແລ້ວຈັ່ງມາຕໍ່ເນາະ. ຫຼັງຈາກເຮົາຫັນອອກແລ້ວເນາະ, ຖ້າວ່າຜູ້ໃດມີເຫຼັກຈິ້ມຊິມກໍເອົາຈິ້ມເລີຍເນາະ, ແຕ່ວ່າອັນນີ້ເຮົາຊິໃຊ້ມີດດາມນີ້ເນາະ, ແກະອອກເນາະ, ດຶງອອກເລີຍເນາະ ເນາະ. ຫຼັງຈາກນັ້ນໃຫ້ຈິ້ມຕົວນີ້ເນາະ, ໝ່ອງມັນອ່ອນນີ້ເນາະ, ເອົາເລັບຈິ້ມເຂົ້າໄປເນາະ, ແລ້ວກໍແກະເລີຍເນາະ. ນີ້ເນາະ ແກະອອກແບບນີ້. ປຸ່ມກໍຄຸໄປແລ້ວເນາະ, ເພາະວ່າໂທລະສັບມັນຫຼາຍປີແລ້ວຕົວນີ້ເນາະ. ນີ້ ນີ້ເນາະ ອອກມາປະມານນີ້. ເຮົາກໍປົງໄວ້ແບບນີ້ເນາະ. ຫຼັງຈາກນັ້ນເຮົາກໍແກະເລີຍເນາະ, ເຫັນບໍ່ ແບັດມັນເບັງເນາະ, ເຮົາກໍແກະອອກມາເລີຍເນາະ. ແກະປຶບ ແກະອອກມາແບບນີ້. ຫຼັງຈາກນັ້ນກໍເອົາງັດຂຶ້ນມາເລີຍ ນີ້ເນາະ. ຖ້າວ່າສະພາບແບັດມັນຍັງໄດ້ ແລ້ວແມ່ນຕົວນີ້ປ່ອຍລົມເອົາເນາະ, ແຕ່ວ່າແບັດລຸ້ນນີ້ມັນເປັນແບັດແຂງເນາະ, ຈະປ່ອຍລົມບໍ່ໄດ້, ປ່ອຍລົມກໍຍັງແຂງຄືເກົ່າເນາະ. ຕົວນີ້ເນາະ ກໍຄືປ່ຽນຖິ້ມເລີຍເນາະ, ເອົາອອກເລີຍເນາະ. ຫຼັງຈາກນັ້ນເລີຍໃຫ້ເອົາຕົວນີ້ມາໃສ່ເລີຍເນາະ, ຕົວໃໝ່ມາໃສ່ເລີຍ. ເອົາ ຕົວໃໝ່ຊິເປັນປະມານນີ້ເນາະ. ນີ້ເນາະ ເປັນຂອງມັນເອງເລີຍເນາະ, A5 2020 ຕົວນີ້ເນາະ. ປຶບ ນີ້ເນາະ ບີບໃສ່ເນາະ, ນີ້ເນາະ ບີບໃສ່ປະມານນີ້. ຫຼັງຈາກນັ້ນໃຫ້ເປີດລອງເບິ່ງເນາະ, ເປີດລອງເບິ່ງວ່າໄດ້ບໍ່ ຂຶ້ນບໍ່. ນີ້ເນາະ ຂຶ້ນເສີຍເນາະ. ນີ້ ຕົວນີ້ຖືວ່າສຳເລັດເນາະ, ຂຶ້ນມາໄດ້ປົກກະຕິເນາະ. ແບັດກະຕອນນີ້ກະ 60 ເນາະ. ຕົວນີ້ກະມີແຕ່ແລ້ວສ່ຳນີ້ເນາະ, ສຳລັບການປ່ຽນແບັດເນາະ. ຫຼັງຈາກນັ້ນເຮົາກໍເອົາຜ້າມາກວບ ແລ້ວກໍຫັນນັອດຕິດກາວ ແລ້ວກໍສົ່ງລູກຄ້າໄດ້ເລີຍເນາະ. ແຕ່ວ່າໃນຂັ້ນຕອນຕົວນັ້ນເຮົາຈະບໍ່ຖ່າຍໃຫ້ຈົນຈົບ ເພາະວ່າຄລິບມັນຊິຍາວເກີນເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນເຂົ້າມາໄດ້ເນາະ ກ່ຽວກັບໂທລະສັບນີ້. ດຽວເຮົາຈະມາເຮັດໃຫ້ເບິ່ງ ຖ້າວ່າມີເຄື່ອງເນາະ, ຖ້າວ່າບໍ່ມີເຄື່ອງເຮົາກໍຈະເຮັດໃຫ້ເບິ່ງບໍ່ໄດ້ເນາະ. ໂຕນີ້ບັງເອີນວ່າລູກຄ້າເພິ່ນປະເຄື່ອງໄວ້ໃຫ້ເນາະ ກໍເລີຍມີຄລິບມາໃຫ້ເບິ່ງເນາະ. ຂອບໃຈຫຼາຍໆ.